ຂ້ອຍໄດ້ໄປສຳຜັດຄວາມງາມຂອງປະເທດລາວ, ດິນແດນແຫ່ງວັດທະນະທຳ ແລະ ຄວາມສະຫງົບສຸກ. ບໍ່ແມ່ນສຳລັບການແຂ່ງຂັນ, ບໍ່ແມ່ນສຳລັບຄວາມວຸ່ນວາຍທີ່ໃຜຄາດຫວັງ, ແມ່ນສະຖານທີ່ເພື່ອການຢຸດພັກ, ເພື່ອຄວາມງຽບສະຫງົບ ແລະ ການທົບທວນ. ຂ້າພະເຈົ້າໄດ້ເດີນທາງໄປຊອກຫາຄວາມສະຫງົບ, ແຕ່ສຸດທ້າຍກໍຫາຍໃຈອີກເທື່ອໜຶ່ງ. ຫຼາຍປີຂອງການເຮັດວຽກຢ່າງບໍ່ຢຸດຢັ້ງໄດ້ສຶກຫຼອນຂ້ອຍຈົນລົ້ມລົງ, ຈົນກະດູກເລິບແທບຈະຮູ້ສຶກ. ຂ້າພະເຈົ້າໄດ້ແບກໜັກຄວາມຝັນທີ່ຖືກເລື່ອນເວລາ, ຄວາມຝັນເຖິງສັນຕິພາບທີ່ເຄີຍປາດຖະໜາ. ສິ່ງດຽວທີ່ຂ້າພະເຈົ້າຕ້ອງການແມ່ນການໄດ້ຢູ່ກັບປັດຈຸບັນຢ່າງເປັນຕົວຂອງຕົນເອງ. ແຕ່ທຸກຄັ້ງທີ່ຂ້ອຍພະຍາຍາມແນະນຳສິ່ງທີ່ເຫງົາງຽບ ແລະ ຟື້ນຟູຈິດໃຈ, ມັນມັກຈະເຈີກັບກໍລະນີ ບໍ່. ໃນຂະນະທີ່ພັກອື່ນກຳລັງວາງແຜນຄ່າໃຊ້ຈ່າຍທີ່ບໍ່ຄາດຝັນ, ອີກສ່ວນໜຶ່ງໄດ້ເຂົ້າມາຮ້ອງຂໍຄວາມສົນໃຈ. ຂ້າພະເຈົ້າຮູ້ສຶກຄືຕູ້ເອທີເອັມ, ແຫຼ່ງງານທີ່ບໍ່ມີວັນສິ້ນສຸດສຳລັບທຸກຄົນ, ແຕ່ບໍ່ເຄີຍສຳລັບຕົນເອງ. ຂ້າພະເຈົ້າໄດ້ມາຄົ້ນຫາການພັກຜ່ອນ, ໂອກາດເພື່ອເຕີມເຕັມຂໍ້ມູນໃຫ້ແກ່ຈິດໃຈແທນທີ່ຈະຖືກດຶງອອກຈົນໝົດເຫຼົ່າ. ກະລຸນາພະຍາຍາມເຂົ້າໃຈຄວາມຮູ້ສຶກນີ້ຢ່າງແທ້ຈິງ. ການເດີນທາງນີ້ບໍ່ແມ່ນເພື່ອເພີ່ມເຕີມ ຫຼື ໃຫ້ຫຼາຍຂຶ້ນ, ແຕ່ເພື່ອແກ້ໄຂ ແລະ ປິ່ນປົວຂ້າພະເຈົ້າໃຫ້ກັບຄືເກົ່າ.